ສະບາຍດີ, ຄລິບນີ້ຂ້າພະເຈົ້າຈະພາບັນດາທ່ານໄປຮູ້ຈັກກັບປ່ອງບໍລິການປະຕູດຽວຂອງສະພາບໍລິຫານເຂດເສດຖະກິດພິເສດສາມຫຼ່ຽມຄຳ. ເພິ່ນມີບໍລິການຫຍັງແດ່ນັ້ນ, ຄລິບນີ້ມີຄຳຕອບ. ເລີ່ມຈາກປ່ອງບໍລິການເບີ 1 ແລະ ເບີ 2 ເປັນປ່ອງເຮັດບັດອະນຸຍາດເຮັດວຽກ ແລະ ບັດອະນຸຍາດພັກເຊົາຂອງສັນຊາດມຽນມາ. ປ່ອງເບີ 3 ເປັນປ່ອງທີ່ສາມາດເຂົ້າມາສະເໜີເພື່ອຂໍເຮັດວີຊາ B2 ວີຊາແຮງງານສຳລັບຄົນຕ່າງປະເທດ. ຕໍ່ມາ, ປ່ອງບໍລິການເບີ 4 ບ່ອນຂາຍປີ້ຍົນຂອງເຂດເສດຖະກິດພິເສດສາມຫຼ່ຽມຄຳ. ຫາກທ່ານໃດຕ້ອງການເດີນທາງເຂົ້າອອກພາຍໃນ ຫຼື ຕ່າງປະເທດ, ບໍ່ວ່າຈະເປັນຈີນ, ໄທ, ຫວຽດນາມ, ສິງກະໂປ, ມາເລເຊຍ ແລະ ປະເທດອື່ນໆ, ກໍສາມາດຈັບຈອງ ແລະ ອອກປີ້ໄດ້ຢູ່ທີ່ປ່ອງນີ້ເລີຍ. ສ່ວນປ່ອງບໍລິການເບີ 5 ແລະ ເບີ 6 ເປັນຂະແໜງອອກບັດພັກເຊົາ, ອອກບັດແຮງງານ, ເກັບຄ່າທຳນຽມການອອກວີຊາເຮັດວຽກສຳລັບຄົນຕ່າງປະເທດ. ປ່ອງບໍລິການເບີ 7 ແລະ ເບີ 8 ເປັນບ່ອນອອກໃບທະບຽນວິສາຫະກິດສະພາບໍລິຫານ. ສຳລັບທ່ານໃດທີ່ຈະເຂົ້າມາເປີດຮ້ານ ແລະ ມາດຳເນີນທຸລະກິດຢູ່ໃນເຂດ, ກໍຕ້ອງມາຂຶ້ນທະບຽນກິດຈະການຂອງທ່ານຢູ່ປ່ອງນີ້ກ່ອນ ແລະ ຍັງເປັນບ່ອນໃຫ້ຂໍ້ມູນກ່ຽວກັບການຈົດທະບຽນວິສາຫະກິດຕ່າງໆອີກດ້ວຍ. ຖັດມາກໍເປັນຫ້ອງການເງິນອາກອນ, ປ່ອງບໍລິການປະຕູດຽວທີ່ອອກໃບແຈ້ງມອບອາກອນຜ່ານລະບົບແທັກລິສ. ທັງໝົດທີ່ເວົ້າມານັ້ນກໍແມ່ນປ່ອງບໍລິການທີ່ເອື້ອອຳນວຍຄວາມສະດວກໃຫ້ກັບປະຊາຊົນ, ພໍ່ຄ້າຊາວຂາຍ, ນັກທຸລະກິດ ແລະ ຜູ້ປະກອບການ ທັງພາຍໃນ ແລະ ຕ່າງປະເທດ ທີ່ເຂດເສດຖະກິດພິເສດສາມຫຼ່ຽມຄຳ ໃຫ້ເປັນລະບົບ ແລະ ຖືກຕ້ອງຕາມລະບຽບການ. ຫາກທ່ານໃດສົນໃຈ, ສາມາດເຂົ້າມາສອບຖາມຂໍ້ມູນເພີ່ມເຕີມໄດ້ທີ່ຊັ້ນ 1 ສະພາບໍລິຫານເຂດເສດຖະກິດພິເສດສາມຫຼ່ຽມຄຳ, ຕັ້ງຢູ່ແຄມແມ່ນ້ຳຂອງ, ຕິດກັບດ່ານສາກົນສາມຫຼ່ຽມຄຳ ຫຼື ດ່ານມັງກອນ ແລະ ບ້ານສີບຸນເຮືອງ.